ມາເບິ່ງພຶດຕິກຳການກະທຳຂອງກຸ່ມໂຈນປຸ້ນຄຳພວກນີ້ພີ່ນ້ອງ, ປຸ້ນຢູ່ສະຫວັນນະເຂດ. ເຂົ້າໄປແລ້ວມັນກໍທຸບຕູ້ຄຳ ແລ້ວມັນກໍພາກັນຮຸບເອົາເນາະ. ມັນມາກັນສີ່ຄົນ ແຕ່ມັນເຂົ້າໄປສາມຄົນ, ເອົາປືນຈໍ້ຢູ່ ພາກັນຮຸບເອົາຄຳເນາະ. ພຶດຕິກຳພວກນີ້ໂຫດຫ້ຽມ ບໍ່ຢ້ານບໍ່ກົວອີ່ຫຍັງຈັກດີ້. ເອົາຄຳແລ້ວມັນກໍລອດອອກໄປພີ່ນ້ອງ, ເອົາປະຕູລັອກທັກແຫວນອອກໄປ. ແລ້ວໝໍໜຶ່ງກໍຄຸມຢູ່ນອກເນາະ, ໃຊ້ປືນສັ້ນຄຸມຄົນຍາມຢູ່ນອກພີ້, ຄົນຍາມກໍເຮັດຫຍັງບໍ່ໄດ້ແລ້ວພີ່ນ້ອງ. ແລ້ວມັນກໍພາກັນໄປເນາະ, ຂຶ້ນລົດໄປເນາະພີ່ນ້ອງ. ລົດນັ້ນກໍລົດເກັງເຊບໂຣເລັດ ເອົາປ້າຍອອກນີ້ແຫຼະ, ລົດກໍຄືຊິມີປ້າຍຢູ່ ແຕ່ມັນເອົາປ້າຍອອກ, ລົດສີດຳ. ພາກັນໄປແລ້ວ. ເອົາມາເບິ່ງໃຫ້ເປັນອຸທາຫອນ, ພາກັນລະມັດລະວັງແດ່ເດີພີ່ນ້ອງເອີຍ, ຜູ້ໃດກໍດີ.